ສະບາຍດີພໍ່ແມ່ພີ່ນ້ອງ, ນີ້ແມ່ນຂໍ້ຄວາມຈາກສະພາແຫ່ງຊາດ, ກະຊວງສຶກສາທິການ ແລະ ກິລາ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສະຫະພັນແມ່ຍິງລາວ, ສູນກາງແນວລາວສ້າງຊາດ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຮ່ວມກັບອົງການຢູນິເຊັບ. ພວກເຮົາຮູ້ວ່າ ປັດຈຸບັນນີ້ມີຫຼາຍຄອບຄົວກຳລັງພົບກັບສະພາບຄວາມຫຍຸ້ງຍາກຫຼາຍໆຢ່າງ, ແຕ່ເຖິງຢ່າງໃດກໍຕາມ, ພວກເຮົາກໍຍັງສາມາດຮ່ວມແຮງຮ່ວມໃຈກັນ ເພື່ອສົ່ງເສີມໃຫ້ລູກຫຼານຂອງພວກເຮົາໄດ້ເຂົ້າເຖິງການສຶກສາທີ່ມີຄຸນນະພາບ ເພື່ອອະນາຄົດເຂົາເຈົ້າ ແລະ ປະເທດຊາດຂອງພວກເຮົາ. ພັດທະນາການຂອງເດັກທຸກໆມື້ຢູ່ໃນໂຮງຮຽນ ແມ່ນບາດກ້າວໄປສູ່ອະນາຄົດທີ່ສົດໃສ. ຊຶ່ງເວລາພວກເຂົາຢູ່ໃນໂຮງຮຽນ, ພວກເຂົາສາມາດຮຽນຮູ້ທັກສະໃໝ່ໆ, ສ້າງໝູ່ເພື່ອນໃໝ່ ແລະ ສ້າງພື້ນຖານສຳລັບຊີວິດທີ່ມີຄວາມກ້າວໜ້າ ແລະ ມີຄວາມຢູ່ດີກິນດີ. ຂ້ອຍຮູ້ວ່າຄອບຄົວຂອງຂ້ອຍມີຄວາມຫຍຸ້ງຍາກຫຼາຍຢ່າງ, ແຕ່ຂ້ອຍກໍຕັດສິນໃຈສົ່ງລູກຂອງຂ້ອຍໄປໂຮງຮຽນ, ເພາະຂ້ອຍເຊື່ອວ່າຖ້າລູກຂ້ອຍໄດ້ຮັບການສຶກສາ, ພວກເຂົາຈະມີໂອກາດທີ່ດີ ແລະ ມີອະນາຄົດທີ່ສົດໃສກວ່າຜູ້ທີ່ບໍ່ໄດ້ຮັບການສຶກສາ. ພວກເຮົາເຂົ້າໃຈສະພາບຄວາມຫຍຸ້ງຍາກທີ່ຊຸມຊົນຂອງພວກເຮົາກຳລັງປະເຊີນຢູ່ໃນແຕ່ລະທ້ອງຖິ່ນໃນທົ່ວປະເທດ, ຊຶ່ງມັນບໍ່ແມ່ນເລື່ອງງ່າຍທີ່ຈະແກ້ໄຂພາຍໃນເວລາອັນສັ້ນ. ແຕ່ການໃຫ້ການສຶກສາແກ່ລູກຫຼານຂອງພວກເຮົາ ແມ່ນເປັນການລົງທຶນໃສ່ອະນາຄົດຂອງເຂົາເຈົ້າ ແລະ ປະເທດຊາດຂອງພວກເຮົາ. ການສຶກສາເປີດໂອກາດໄປສູ່ການມີວຽກເຮັດງານທຳທີ່ດີ ແລະ ໝັ້ນຄົງກວ່າ. ເມື່ອລູກຫຼານຂອງພວກເຮົາໄດ້ເຂົ້າໂຮງຮຽນ, ພວກເຂົາເຈົ້າຈະໄດ້ຮຽນຮູ້ທັກສະທີ່ຈຳເປັນເພື່ອຊ່ວຍເຫຼືອຕົນເອງ, ຊ່ວຍຄອບຄົວ ແລະ ປະເທດຊາດຂອງພວກເຮົາໃຫ້ເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ. ຂ້ອຍເຫັນໄດ້ໃນຕົວຈິງວ່າ ການສຶກສາສາມາດປ່ຽນແປງຊີວິດຂອງຄົນເຮົາໄດ້, ເຖິງແມ່ນວ່າຈະຢູ່ໃນສະພາບຄອບຄົວທີ່ແຕກຕ່າງກັນກໍຕາມ. ຖ້າຫາກວ່າລູກຫຼານຂອງພວກເຮົາໄດ້ຮັບໂອກາດໃນການຮຽນຮູ້, ພວກເຂົາກໍຈະສາມາດມີອະນາຄົດທີ່ດີກວ່າ ແລະ ສາມາດຊ່ວຍເຫຼືອຄອບຄົວ, ສັງຄົມ ແລະ ປະເທດຊາດໄດ້. ຈົ່ງຕື່ນຕົວ ແລະ ມີຄວາມຮັບຜິດຊອບໃນການສົ່ງລູກຫຼານຂອງທ່ານເຂົ້າຮຽນໃນສົກຮຽນທີ່ຈະມາເຖິງນີ້, ເພາະວ່າການສ້າງພັດທະນາການ ແລະ ການສຶກສາຂອງເດັກນ້ອຍທຸກໆມື້ທີ່ຢູ່ໃນໂຮງຮຽນ ແມ່ນບາດກ້າວໄປສູ່ຄວາມສຳເລັດໃນຊີວິດສ່ວນຕົວ ແລະ ອາຊີບຂອງເຂົາເຈົ້າ. ພົນລະເມືອງລາວມີສິດໄດ້ຮັບການສຶກສາ, ຄົ້ນຄວ້າຮ່ຳຮຽນ ເພື່ອພັດທະນາຕົນເອງໃຫ້ມີຄວາມກ້າວໜ້າຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນແຫ່ງ ສປປ ລາວ. ທົ່ວສັງຄົມມີໜ້າທີ່ຊຸກຍູ້ອຳນວຍຄວາມສະດວກໃຫ້ລູກຫຼານໄດ້ເຂົ້າຮຽນ, ຮັບປະກັນບໍ່ໃຫ້ລູກຫຼານປະລະການຮຽນ, ຮຽນຈົນຈົບສາມັນສຶກສາ ແລະ ສືບຕໍ່ວິຊາຊີບ.